ສະບາຍດີທຸກຄົນເນາະ ມື້ນີ້ອັນນັ້ນມາຫາເຫັດພີ່ນ້ອງ ມາຍ່າງຢູ່ພາກມາຫາເຫັດ ກໍບໍ່ໄດ້ເຫັດດອກ ບໍ່ໄດ້ຈັກດອກຊ້ຳ ຄິດວ່າອາກາດມັນດີດີ ຄິດວ່າເຫັດມັນຊິອອກຢູ່ແຖວນີ້ເນາະ ເກັບເມືອກໍບໍ່ກ້າກິນດອກພີ່ນ້ອງ ແຕ່ວ່າມາຫາເບິ່ງມັນມ່ວນ ກໍເລີຍມາ ເຫັນແຕ່ດອກໄມ້ ປ້າ ປ່າດອກໄມ້ພີ່ນ້ອງເອີຍ ຈະແມ່ນງາມຫຼາຍ ທຳມະຊາດ ແຕ່ກໍໄປຫາເລາະຍ່າງຫຼິ້ນຍ່າງທ່ຽວໄປຊີ້ແຫຼະພີ່ນ້ອງ ຍ່າງໄປຍ່າງມາກໍໄປພໍ້ຄົນຮູ້ຈັກກັນ ພີ່ນ້ອງເອີຍ ວ່າຈັ່ງໃດ ອ້າວ ມາຍ່າງອີກແລ້ວບໍ ວ່າຊັ້ນ ມາຫາຖ່າຍຄລິບອີກແລ້ວບໍ ເວົ້າໃຫ້ຫັ້ນນະ ອ້າວ ກະຖ່າຍຄລິບກະຜິດເນາະ ຈັກຊິຜິດອີ່ຫຍັງພີ່ນ້ອງເອີຍ ມາຫາຖ່າຍສວນດອກໄມ້ ດອກໄມ້ມັນງາມເດ້ພີ່ນ້ອງເອີຍ ເຫັນບໍ່ ໂອ້ຍ ອັນນີ້ແຫຼະທຳມະຊາດ ທຳມະຊາດສວຍງາມພີ່ນ້ອງ ຕົ້ນໄມ້ໃບຫຍ້າຂຽວໆ ຜູ້ໃດມີເວລາກໍອອກກຳລັງກາຍ ແລ້ວກໍມາຍ່າງເບິ່ງພີ່ນ້ອງເອີຍ ຍາມຮ້ອນຈັ່ງຊີ້ຫັ້ນນະ ມາຫາເບິ່ງຕົ້ນໄມ້ໃບຫຍ້າ ແລ້ວກໍມາຫາເອົາອາກາດສົດຄືຂະນ້ອຍນີ້ແຫຼະພີ່ນ້ອງເອີຍ ຫຼາຍຄົນເວົ້າໃຫ້ຂະນ້ອຍວ່າ ອ້າວ ໄປຫາຖ່າຍອີກເລີຍເນາະ ອ້າວ ຖ່າຍກະຜິດ ຈັກຊິຜິດອີ່ຫຍັງເນາະ ຖ່າຍໃຫ້ພີ່ໃຫ້ນ້ອງ ໃຫ້ໝູ່ໃຫ້ພວກໄດ້ເບິ່ງ ພີ່ນ້ອງເອີຍ ວ່າອາກາດຢູ່ເມືອງເມກາຍາມນີ້ມັນເປັນຈັ່ງຊີ້ພີ່ນ້ອງເອີຍ ແລະຄົນກໍມັກມາຫາເລາະຍ່າງແຕ່ລະມື້ຫັ້ນນະ ຄົນຍ່າງຫຼາຍໆດອກ ແຕ່ວ່າອັນນັ້ນບໍ່ໄດ້ຖ່າຍເຂົາພີ່ນ້ອງເອີຍ ແລ້ວກໍມີແຕ່ໂຕເອງ ແລ້ວກໍມາຍ່າງໃຫ້ພີ່ນ້ອງເບິ່ງ ຈັກຊິເວົ້າໃຫ້ກັນອີ່ຫຍັງເນາະພີ່ນ້ອງເນາະ ແທນທີ່ສະໜັບສະໜູນກັນພີ່ນ້ອງເອີຍ ໄປຖ່າຍຄລິບກໍເວົ້າໃຫ້ ໂອ້ຍ ມື້ນີ້ອາກາດດີຫຼາຍເດ້ ອາກາດງາມພີ່ນ້ອງ ຖ້າຜູ້ໃດມີເວລົມເວລາ ກໍຕ້ອງອອກກຳລັງກາຍເດ້ພີ່ນ້ອງ ມື້ອື່ນມື້ຮືເຮົາຍັງບໍ່ໄດ້ຮູ້ວ່າເຮົາຊິເຮັດຫຍັງຕໍ່ໄປ ຖ້າເຮົາມີເວລາເຮົາຕ້ອງເຮັດໃນມື້ທີ່ເຮົາຢາກເຮັດ ແລ້ວກໍໃນມື້ເຮົາທີ່ມີເວລາ ພີ່ນ້ອງເອີຍ ແນວໃດມັນຈົບ ມັນງາມ ມັນດີ ເຮົາເຮັດເອົາໂລດ ບໍ່ມີໃຜມາອັນນັ້ນ ກຳນົດຊີວິດເຮົາໄດ້ ເຮົາຕ້ອງຮູ້ວ່າເຮົາຊິເຮັດຫຍັງ ຖ້າພີ່ນ້ອງຜູ້ໃດມີເວລົມເວລາຄືກັນເດີ ໄປຫາຍ່າງຊົມທຳມະຊາດທີ່ສວຍງາມ ເຫັນບໍ່ ໂອ້ຍ ພີ່ນ້ອງເອີຍ ດອກໄມ້ຈັ່ງມັນງາມແນວນີ້ແຫຼະ ຫາຢູ່ຫາກິນ ຖ້າມື້ໃດມີເວລາ ກໍພາກັນໄປຫາເລາະຍ່າງຫຼິ້ນພີ່ນ້ອງເອີຍ ໂອ້ຍ ນະເບິ່ງຊົມຍາມໃດກໍບໍ່ເບື່ອຈັກເທື່ອ ສວນດອກໄມ້ຈະແມ່ນງາມຫຼາຍ ເອົ້າ ມາຖ່າຍໃຫ້ພີ່ນ້ອງໄດ້ເບິ່ງຄວາມງາມຂອງທຳມະຊາດພີ່ນ້ອງ ຖ້າຜູ້ໃດມີເວລາ ກໍໄປຫາເຮັດຄືຂະນ້ອຍເດີພີ່ນ້ອງເດີ ໄປຫາຍ່າງເບິ່ງນີ້ເບິ່ງນັ້ນ ເບິ່ງນົກເບິ່ງໜູພີ່ນ້ອງເອີຍ ໃຫ້ຊີວິດເຮົາມັນປອດໂປ່ງ ໃຫ້ຈິດໃຈເຮົາມັນເບີກບານມ່ວນຊື່ນພີ່ນ້ອງເອີຍ ນີ້ແຫຼະຄວາມສຸກຂອງແຕ່ລະຄົນກໍບໍ່ຄືກັນ ຂອງຂະນ້ອຍກໍມາເຮັດຈັ່ງຊີ້ລະພີ່ນ້ອງ ມື້ໃດມີເວລາວ່າງ ຂໍໃຫ້ທຸກຄົນໄດ້ຮັບແຕ່ສິ່ງດີໆເດີພີ່ນ້ອງເອີຍ ກົດໄລກົດແຊໃຫ້ແດ່ ຂອບໃຈທຸກຄົນ.